ຕົ້ມສູ່ປະຕູກິນ. ຍັງປຶ້ມຫົວດຽວ. ໂດຍ ໂດຍ. ເງິນໄດ້ຍັງມີຈັກພັນດຽວນີ້? ເງິນຂ້ອຍ ໂດຍ 2000 ເຫຼືອນັ້ນເອົາໄວ້ຢູ່ນຳພໍ່ໝົດ. ໃຜເອົາໄວ້ຢູ່ນຳ ຄົນລະສອງອັນກໍໄດ້. ໂດຍ. ໄດ້ລະ ໄດ້ລະ. ອັນນີ້ເດ້ ນີ້ ໝົດນີ້ເລີຍບໍ່? ເອີ ເອົາໄປໂລດ ເອົາໄປແບ່ງກັນກັບນ້ອງເຈົ້າເດີ. ໂດຍ. ເອີ ໄປແບ່ງກັນ. ມື້ເຊົ້ານີ້ເຮົາໄດ້ປາຫຼາຍ. ເຈົ້າໄດ້ປາພ້ອມໃຊ່ບໍ່ ຫຼືວ່າຈັ່ງໃດ? ໄດ້ປາກັບກຸ້ງ ຂ້ອຍໄປສອນເດ້ ໄປສອນຢູ່ນ້ຳເຊຄືນນີ້. ເນາະ. ໂດຍ. ອໍ ປຽກເບິດເລີຍ. ອັນໃຜຊິຊື້ທໍ່ມາໃຫ້ຊະລະ? ລຸງໜວດ. ລຸງໜວດ. ໂດຍ. ພ້າວຊື້ໄດ໋ນີ້ ມັນດິນ ຝົນຕົກມາແລ້ວມັນຊິຮຽບຮ້ອຍແລ້ວນີ້ ພີ່ນ້ອງເອີຍ. ເອີ ຝົນຕົກມາແລ້ວກໍ ໂຢ ນ້ຳອັ່ງຈັກໜ່ອຍ ເອົາລົງກໍປິດໄວ້ໄດ້ຢູ່ ເອົາດິນຖົມ. ເງິນທອງງົບງຽບພໍເບິດລະບໍ່? ເຈົ້າຈັກຢູ່ບໍ່? ຍັງບໍ່ພໍ. ຍັງບໍ່ພໍ. ດິນເຂົາອັນນີ້ຫັ້ນ. ແມ່ນ. ຫຍັບຂຶ້ນມາພີ້ຊິ ເຮັດຢູ່ນີ້ກໍໄດ້. ຊິຂຸດເມື່ອຍ ຂຸດລົງອີກ ບໍ່ແມ່ນງ່າຍອີກຫັ້ນ. ຫຼືຫຍັບໄປພຸ້ນບໍ່? ໃຊ່ບໍ່? ເອີ. ບ້ານສວນ ແມ່ນບໍ່? ບ້ານສວນ ໃສ ສະບາຍດີບ້ານສວນ ສະບາຍດີ. ໂອເຄ ເບິ່ງຫາໂຕະນັ່ງກ່ອນ. ເບິ່ງຫຍັງເອີຍ ເບິ່ງດາວບໍ່ນະ? ຮະ? ຄືເມືອໄປຫາໜໍ່ໄມ້. ຮະ? ຄືເມືອໄປຫາໜໍ່ໄມ້. ເຈົ້າໄປຫາໜໍ່ໄມ້ບໍ່? ແມ່ນ. ໂອ້ ບໍ່ຊວນກັນໄປຫາໜໍ່ໄມ້ກະ ຮະ? ຊວນ ຂ້ອຍໄປຫາແຕ່ມື້ກີ້ນີ້. ບໍ່? ເມືອແຕ່ມື້ກີ້ນີ້ລະ. ໄດ້ຫຼາຍບໍ່? ໂອ້ ຢູ່ໝໍ້ພຸ້ນ. ເອີ ກຳລັງຕົ້ມບໍ່? ໄປກັບໃຜນັ້ນລະ? ໄປກັບປ້າ. ໄປກັບປ້າເຈົ້າ. ໄປຢູ່ພູພຸ້ນ ຢູ່ດິນຈີນພຸ້ນ ໄປເບິ່ງໃນສວນເຮົາ ຈີນເພິ່ນລັກຈູດ. ຮະ? ເພິ່ນລັກຈູດສວນເຮົາ. ເອີ ຢູ່ໃນພຸ້ນບໍ່? ແມ່ນ. ເອົາ ຊ່າງວ່າ ເພິ່ນຈູດຫຼາຍບໍ່? ກະຈູດໝົດນັ້ນແຫຼະ ໄໝ້ໝົດເລີຍ. ບໍ່ໄໝ້ກໍບໍ່ໄໝ້ ກໍບັງແລ້ວເຂົາຊິໄປ. ເພິ່ນເຜົາຊື່ໆບໍ່ລະ ຫຼືວ່າຈັ່ງໃດ? ບໍ່ ເຮົາຖາງແລ້ວ ເຮົາຖາງແລ້ວ ແລ້ວເພິ່ນຈູດ. ແບບອັນນັ້ນເພິ່ນຈູດ ແລ້ວເພິ່ນ ຄັນເພິ່ນຈູດ ເພິ່ນລັກຈູດ ຄັນເຮົາຮູ້ເສືອກເຮົາໃຫ້ແລ້ວ. ເມື່ອຍເດ້. ເອີ ໂອ້ຍ ພີ່ນ້ອງເອີຍເນາະ ສີ່ຫ້າຮອບຂຶ້ນພູ ໂອ້ຍ ເມື່ອຍ. ໄກບໍ່ ອັນສວນເຈົ້ານະ? ໂອ້ຍ ຢູ່ພຸ້ນ ຮັບຮອງລະບໍ່ ຍ່າງຄົນ ຮັບຮອງ ລົດອັນໄປບໍ່ໄດ້ຕິ? ໄດ້ ໄດ້ທາງຈີນ ທາງໃຫຍ່ ທາງດິນ. ອໍ ຈີນແປງແລ້ວຕິ? ແມ່ນ. ມັນມີຫຍັງແດ່ນຳສວນເຈົ້າດຽວນີ້ຫະ? ບໍ່ມີຫຍັງ ຍັງບໍ່ທັນໄດ້ປູກເທື່ອ. ແຕ່ກ່ອນເຮົາປູກຕອນ ເຮົາປູກສາລີ ໂອ້ ກວ່າຊິເປົ່າຫຼາຍນີ້. ເອົ້າ ບາລີ ບາລີ ພອງ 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 ຢູ່ຫົວນະເປົ່າ. ເອີຍ ມາຕອມໃຫ້ຫຍັງອັນນີ້? ເອີ ເອີ ໂອເຄ ຍັງບໍ່ໄດ້ເຮັດຫຍັງບໍ່ ອັນນີ້ເຈົ້ານີ້ນະ? ຍາມໃດຊິໄດ້ເຮັດອັນນີ້? ຫ້ອງນ້ຳ ຫ້ອງຄົວ ຫ້ອງເຄຍ. ຍັງບໍ່ຈັກນຳເພິ່ນ. ຍັງຄາບລັອກ. ເອີຍ ແນ່ ຢາກປີນ. ກຳລັງຢາກໄປແລ້ວຊ່ຳນີ້ນະ. ເອີ ກຳລັງປີນປຸບປັບປຸບປັບ. ນີ້ເນາະ ວັນທິດແລ້ວມື້ນີ້ເນາະລະ. ໂດຍ ວັນທິດ. ຊຸດມາແຕ່ໃສ? ຊຸດມາແຕ່ໃສນີ້ນາຍ? ຊຸດມາແຕ່ຕ່າງປະເທດພຸ້ນ. ໃຜເອົາມາໃຫ້ຊຸດໂຕນີ້? ບໍ່ຕຽງບໍ່? ບໍ່ບຸນ ບໍ່ບຸນ. ບໍ່ ເອີ ອ້າຍກຳລັງຊິຂຶ້ນໄປທາງເໜືອພຸ້ນ ກໍເລີຍແວະມາຫາກ່ອນວ່າບໍ່ມີຫຍັງດອກ ແວະມາ ໂດຍ ຫຼິ້ນນຳຊື່ໆ ໂດຍ ແວະມາຫານ້ອງເພິ່ນຕັ້ງແຕ່ມື້ມາ. ເຮີ້ຍ ມືດ. ຊື່ຫຍັງເກາະ? ນຸດ. ຮະ? ນຸດ. ນ້ອງນຸດ. ບໍ່ຢາກຈື່ປານໃດພີ່ນ້ອງເອີຍ. ນ້ອງນຸດ. ນ້ອງຈະໝ່ຳ. ນ້ອງນຸດດາວ. ນຸດດາ. ນຸດດາ. ເອີ ນຸດດາວ ຊິເອົາແມ່ອີກແລ້ວເນາະ ແມ່ກໍດາວເລີຍເນາະ. ຈິມมี่ ຈິມมี่ ຈະໝ່ຳ. ເອີ ຈິມมี่ ຈະໝ່ຳບໍ່? ຈະໝ່ຳ ຈະໝ່ຳ ຜູ້ນີ້ຈິມมี่ ແນ່ ຜູ້ນີ້ຈະໝ່ຳ. ແຂ້ວອອກແລ້ວບໍ່ເຮີ້ຍ? ແຂ້ວອອກແລ້ວບໍ່? ຍັງ. ເອີ ຄຸກກີ້ ປະຕູໄປຫາຫຍັງ? ມາແຕ່ຫາຫຍັງຫັ້ນນະ? ຈິມมี่ ເອີ ຈະໝ່ຳ. ຜັກບຸ້ງບໍ່ຕູ້? ບໍ່ແມ່ນ ຜັກຄຸມ. ຜັກຂົມ. ຜັກຄຸມ. ຜັກຄຸມບໍ່? ຢູ່ບໍ່? ຈັງຫວະນີ້ແຫຼະ ເບິ່ງຫາ ມັນເປັນແນວໃດ? ກຸກຸຕາບາບາ ເຕກະເລີ ກິນໄດ້ນີ້ ຕາບາບາ ເອສ. ລວກບໍ່ ຫຼືເຮັດໃຫ້ກິນນີ້ຕູ້? ແລ້ວ ອອມແລ້ວ. ອອມກິນ. ໂດຍ ບໍ່ມີອາຫານກິນ. ຕາຍ. ເຮັດສົ້ມຜັກ. ກຳມັງ. ເຮັດສົ້ມຜັກ. ຕາຍເລີຍ ຂໍ້ນີ້ເດ້. ກຳມັງ. ຢາກປາກໝໍ້. ກຳມັງເລີຍ. ກຳມັງແຫຼະ. ໂອ້ຍເນາະ ເອີ. ຍາກແລ້ວແນວກິນແຕ່ລະມື້ກໍໄດ້. ເອີ ເຮົາມີຢູ່ ໝີ່ນຳລົດ ຊິເອົາມາໃຫ້ຕົ້ມກິນເດີ. ຕົ້ມໃສ່ໝີ່ໄດ້ບໍ່ນີ້? ບໍ່ໄດ້ແລ້ວ. ມັນຄົນລະຢ່າງບໍ່? ໃນຄົມນີ້ລູກ. ອັນນັ້ນ ຜັກຂີ້ເຫຼັກເລີຍບໍ່? ໂອ້ຍ ຜັກຂີ້ເຫຼັກຄືກັນ. ອັນນີ້ເພິ່ນ ຫອມຊ່ອງນ້ຳພຸ້ນ ມັນກິນໄດ້. ເອີ ເອີ. ນ້ອງເມຍຕານໂດນນະຈ້ວຍ. ເມຍຕາ ເອີ ເມຍຕາຕາເດືອ ຕາເຈົ້າຕາໄດ. ເອີ ເອົ້າ ຊົມກໍໄດ້. ເອີ ແກ່ໄວ້ ເອົ້າ ມືມັນກໍຊົມ. ໂດຍ ໂດຍ ໂດຍ. ຫ້ອງມືຂ້ອຍນອນບໍ່ຫຼັບ. ຫ້ອງທີ່ບໍ່ ຫ້ອງອີງນັງ ອີງນັງ ອີງນັງທີ່ບໍ່ ແຕ່ລະມື້ນີ້. ເນາະ ຮູ້ ກຳລັງຫຼິ້ນເດ້ ບໍ່ ແຕ່ບໍ່ໄດ້ໄຫ້ບໍ່? ບໍ່. ຮ້ອງແບບນີ້ແຫຼະ. ຮ້ອງຫຼິ້ນ ເຫັນຂ້ອຍແລ້ວຮ້ອງ ຄັນບໍ່ເຫັນຂ້ອຍແລ້ວ ນະ ຍັງເນາະ ເອີຍ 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 ເອີຍ. ເດັກນ້ອຍກຳລັງຫຼິ້ນ. ນັ້ນໆໆ ເອີ ເອີ. ມາແຕ່ບ້ານມາລູກ. ເອີ ເຮົາມາແຕ່ຫ້ອງພັກນີ້ແຫຼ້ວ. ຈັກມື້ແລ້ວໃຊ້ມາ? ບໍ່ໄດ້ນັບຄືກັນ. ສີ່ຄືນ. ສີ່ຄືນລະ. ເອົາໃຈ ຫ້າຄືນມື້ແລງນີ້. ເອີ ນີ້ ຈັກມື້ຈະກັບພຸ້ນ? ຈັ່ງວ່າຟັງເບິ່ງຕູ້ເອີຍ ຟັງເບິ່ງວຽກເບິ່ງງານນີ້ແຫຼ້ວ ເຮັດວຽກເຮັດງານແລ້ວກ່ອນ. ເອີ ກໍຈະໃຫ້ເມືອກ້ວຍຫວານ. ຮະ ກ້ວຍບໍ່? ມື້ໃດ? ເອີ ໂດຍ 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 ຟັງເບິ່ງກ່ອນ. ຍັງເວົ້າແນ່ຊັດບໍ່ໄດ້. ແຕ່ວ່າ ມື້ໃດບໍ່ພໍ ບໍ່ຈະຕັດກ້ວຍ. ໂດຍ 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 ໂດຍ. ເມື່ອລົດເປົ່າກໍບໍ່ມ່ວນຄືກັນແຮງ. ໂອ້ຍ ບໍ່ເປັນຫຍັງ ເປັນຫຍັງເນາະ. ກ້ວຍຢູ່ໃສ ກ້ວຍເຈົ້ານະ? ຢູ່ສວນພຸ້ນນະ. ສວນເຈົ້າເວົ້າພຸ້ນບໍ່? ໂອ້ ຄັນເຫັນຈັກເທື່ອເລີຍ ສວນນ້ອງໄຊເພິ່ນນີ້ກໍໄດ້. ໄປ ນ້ອງໄຊໄປເອົານັ້ນມາໃຫ້ພໍ່ຕູ້ໄປຕົ້ມກິນກັບເຂົ້າປະ. ໄປລົດໄດ້ປະ ຈັກໜ່ອຍຊິໄດ້ໄປປະແລ້ວ. ແວະມາຫານ້ອງເພິ່ນໜ້ອຍໜຶ່ງພີ່ນ້ອງເອີຍ. ເອີ ຄືນນີ້ຂ້ອຍໄປຫາປາ ຂ້ອຍໄດ້ຫຼາຍເດ້ຄືນນີ້. ບໍ່? ຢຽບງູ. ຢຽບງູອີກ ງູເຫຼື້ອມບໍ່? ງູໂຕນັ້ນຂ້ອຍຢຽບແລ້ວຂ້ອຍເຮັດແບບນີ້ ແລ້ວກະວິດຢຽບງູນະ. ນີ້ງູບໍ່ກັດ ຂ້ອຍວິດຢຽບງູນະ. ບໍ່? ຢຽບຫີນບາດໃນຕີນຂ້ອຍ. ເອີ ຊ່າງວ່າ ຟືນເຂົ້າໂຮງຮຽນບໍ່? ໂດຍ. ມີຫຼາຍຢູ່ບໍ່ ອັນນັ້ນເຈົ້າ ປຶ້ມມິກໂຊເຈົ້າ ຍັງຫຼາຍຢູ່ລະວະ? ປຶ້ມຂ້ອຍມີຫົວດຽວ. ມີຫົວດຽວ. ຍາມໃດເພິ່ນຊິປິດເທີມບັດນີ້? ບໍ່ຮູ້ຄືກັນ. ບໍ່ຈັກຊ້ຳນະ ຍັງເຫິງບໍ່ປິດເທີມນະ? ໂດຍ. ຈັກຢູ່ບໍ່ຄຳວ່າປິດເທີມ? ຮູ້. ຮູ້. ເອີ ກໍວ່າຊິເອົາໝີ່ໃຫ້ ມີຢູ່ ໄປຕົ້ມສູ່ປະຕູກິນ. ຍັງປຶ້ມຫົວດຽວ. ໂດຍ. ເງິນໄດ້ຍັງມີຈັກພັນດຽວນີ້? ເງິນຂ້ອຍ ເອີ 2000 ເຫຼືອນັ້ນເອົາໄວ້ຢູ່ນຳພໍ່ໝົດ. ເອີ ຂ້ອຍເອົາໄວ້ຢູ່ນຳພໍ່ເງິນ. ເອົາໄວ້ຢູ່ນຳ ເອົ້າ ມັນຍັງບໍ່ຕາຍນີ້ຫວ່າ ຂະໜົມນີ້ຫວ່າ. ໂດຍ. ໃຊ່. ອັນນີ້ມານີ້ ອັນນີ້ອ້າຍມີອຸປະກອນການຮຽນຢູ່ ເອົາໄປໄວ້ນີ້ກ່ອນນີ້ ເຈົ້າມາເລືອກເອົາ ແບ່ງເອົາ ເພາະອ້າຍຊິເອົາໄປ ເອົາວາງກໍວາງກໍໄດ້ ບໍ່ເປັນຫຍັງ ອັນນີ້ພວກນີ້ມີບໍ່? ມີແຕ່ນີ້ບໍ່ມີ. ເອົາແບ່ງ ເຈົ້າແບ່ງເອົາ. ລະບ່າວເອົາໃຫ້ແລ້ວ. ເຈົ້າແບ່ງເອົາໂລດ ບໍ່ເປັນຫຍັງ. ລະບ່າວເອົາໃຫ້ໂລດນະ. ໃຫ້ອ້າຍເອົາໃຫ້ ມັນຫຼາຍຢູ່ເດ້ ອ້າຍບໍ່ຊີຣຽສດອກ ເຈົ້າເອົາຈັກອັນກໍເອົາ. ບໍ່ ລະບ່າວເອົາໃຫ້ໂລດ. ມັນຫຼາຍຢູ່ ເຈົ້າແກະເອົາ ເຈົ້າຢາກໄດ້ໂຕໃດນີ້? ອັນດີຊໍນີ້ ອັນນີ້ ປັ້ນດີຊໍນີ້ວ່າເຈົ້າບໍ່ມີນະ. ແມ່ນ. ເດ້ ອັນນີ້ພວກນີ້ມີແລ້ວບໍ່? ຄົບແລ້ວບໍ່? ໂດຍ ມີແລ້ວ. ມີແລ້ວ ມີຫຼາຍບໍ່? ໂດຍ. ແຕ່ເຈົ້າຢາກໄດ້ຈັກອັນລະ? ມິກມີແລ້ວບໍ່? ມິກອະ? ໂດຍ ມີແລ້ວ. ມິກມີແລ້ວ. ໂດຍ. ເອົາແກະເອົາ ແກະເອົາໂລດ. ອ່ານວ່າແກະຕົວໃດວະ? ມັນອ້າຍແກະຢູ່ນີ້. ໂອ້ ອັນເພິ່ນເອີ້ນວ່າຫຍັງ ອັນບຸນ ອັນປັ່ນ ອັນຫຍັງວະ? ໄມ້ບັນທັດເຈົ້າມີບໍ່? ບໍ່ມີ. ເຈົ້າແກະເບິ່ງ ແບ່ງເອົາ. ເອົາສອງອັນພໍ. ເອົາ ຄືເອົາໜ້ອຍແທ້. ບໍ່. ໂອເຄ ຜູ້ລະອັນກັນນ້ອງ. ໂອ້ ອ້າຍຊິໄປແບ່ງຄົນເພິ່ນ ໂຮງຮຽນທີ່ເພິ່ນຂາດແຄນຫັ້ນນະ. ໂດຍ. ຈັກຊິໄປຢູ່ໝ່ອງໃດເຈໄດ້ບາດນີ້. ໂດຍ. ເອົາ ຈະແບ່ງເອົາ ເອົາມັກສີໃດເດີ ເອົາ ໄມ້ບັນທັດງາມໆ. ເບິ່ງກ່ອນ ເອົາສອງອັນ. ເອົາ ຄືຊິເອົາໄປແບ່ງກັນໄດ້ນ້ອງເດ້ ເອົາໂລດ ເອົາໄປໂລດ ໄປແບ່ງຄົນລະສອງອັນກໍໄດ້. ໂດຍ ໄດ້ລະ ໄດ້ລະ. ອັນນີ້ເດ້ ນີ້ ໝົດນີ້ເລີຍບໍ່? ເອົາໄປໂລດ ເອົາໄປແບ່ງກັນກັບນ້ອງເຈົ້າເດີ. ໂດຍ ໄປແບ່ງກັນ. ແລ້ວພວກນີ້ມີຄົບເບິດແລ້ວບໍ່? ມັນມີຫຍັງອີກວະນຳນີ້ວະ? ມີແລ້ວ ດີຊໍເຈົ້າມີແລ້ວບໍ່? ມີແລ້ວບໍ່? ມີແລ້ວບໍ່? ເອົາໄປແບ່ງກັນ. ແຕ່ວ່າອັນນີ້ອາດຈະໄປແບ່ງຜູ້ເພິ່ນບໍ່ມີແດ່. ໂດຍ. ໄປແບ່ງໃຫ້ເຈົ້ານຳແດ່. ໂດຍ. ຮຽນກ້າວໄປຂ້າງໜ້າຢູ່ຫຼືວ່າຮຽນກໍໄດ້ ບໍ່ໄດ້ຖອຍຫຼັງຫຼືວ່າ? ບໍ່. ຮະ? ໃຜຊິຖອຍ? ໃຜຊິ ເຫັນວ່າ ບໍ່ຖອຍດອກ. ບໍ່ຖອຍບໍ່? ແມ່ນ. ໂອເຄ ມາ ມາ. ແລ້ວບໍ່ຢາກໄປເບິ່ງບໍ່? ພຸ້ນໜໍ່ໄມ້ຕົ້ມຈັ່ງໃດຊິ ໄປເບິ່ງກັນໄປ ສຸກແລ້ວບໍ່? ຍັງ. ກຳລັງຕົ້ມ. ນະວ່າກິນເຂົ້າແລ້ວ? ຍັງຢູ່. ບໍ່ເປັນຫຍັງດອກ ບໍ່ຊີຣຽສ. ແມ່ ຖ້າກິນໜໍ່ໄມ້ນຳເຮົາ. ໃສ່ໄປເບິ່ງ ໃສ່ໜໍ່ໄມ້ຫຼາຍບໍ່? ຕົ້ມກິນເດີຕູ້ເດີ. ເອົາໝີ່ໃຫ້ໄປຕົ້ມກິນ. ຢູ່ໃນແກ້ວນະ ຕະເກົ້າ. ເຄື່ອງຮຽນນ້ອງໃຊ້ນະ ເຄື່ອງຄື ໂອ້ໂຫ ໂອ້ ຫຼາຍເຕີບເດ້ນ້ອຍເນາະ. ໂດຍ. ພີ່ນ້ອງເອີຍ ມື້ເຊົ້ານີ້ເຮົາໄດ້ປາຫຼາຍ. ເຈົ້າ ໄດ້ປາພ້ອມໃຊ່ບໍ່ ຫຼືວ່າຈັ່ງໃດ? ໄດ້ປາກັບກຸ້ງ ຂ້ອຍໄປສອນເດ້ ໄປສອນຢູ່ນ້ຳເຊຄືນນີ້. ເຈົ້າຊິແກງບໍ່ ຫຼືວ່າຊິຕຳແຈ່ວອັນນີ້? ແມ່ບອກຊິແກງ ຖ້າບໍ່ຍາວພຸ້ນແຫຼະ. ຮະ? ຖ້າບໍ່ຍາວພຸ້ນ. ບໍ່ຍາວຊິມາ. ເພິ່ນວ່າເຈົ້າຫາເດີ ໜໍ່ໄມ້ມື້ອື່ນເດີ. ໂອເຄ ຂ້ອຍຊິຫາ. ບໍ່ຍາວໃຫ້ຫາແກງໄວ້ຖ້າ ເພິ່ນຊິມາກິນ. ບໍ່ ເພິ່ນຊິແກງເອງ. ເພິ່ນຊິແກງເອງ. ຈັກຢູ່ໃສບໍ່ຍາວດຽວນີ້? ເອີຍ ເພິ່ນບໍ່ປາກກໍບໍ່ເປັນຫຍັງ ເຮົາແກງ. ນີ້ບໍ່ຫ້ອງນ້ຳເຈົ້ານະນະ? ໂດຍ. ມີຄົບເບິດແລ້ວບໍ່ນີ້? ຍັງບໍ່ຄົບ. ທໍ່ກໍຕ້ອງອີກສາມອັນນີ້ເນາະ. ໂດຍ. ອໍ ປຽກເບິດເລີຍ. ອັນໃຜຊິຊື້ທໍ່ມາໃຫ້ຊະລະ? ລຸງໜວດ. ລຸງໜວດ. ໂດຍ. ພາວຊື້ໄດ້ນີ້ ມັນດິນ ຝົນຕົກມາແລ້ວມັນຊິຮຽບຮ້ອຍແລ້ວນີ້ ພີ່ນ້ອງເອີຍ. ຝົນຕົກມາແລ້ວກໍ ໂຢ ນ້ຳອັ່ງຈັກໜ່ອຍ ເອົາລົງແລ້ວກໍປິດໄວ້ໄດ້ຢູ່ ເອົາດິນຖົມ. ເງິນທອງງົບຫງິບພໍເບິດລະບໍ່? ເຈົ້າຈັກຢູ່ບໍ່? ຍັງບໍ່ພໍ. ຍັງບໍ່ພໍ. ໂດຍ. ຍັງບໍ່ພໍຫຼາຍບໍ່? ໂດຍ. ຍັງບໍ່ພໍຊ່ຳຈັກລ້ານ? ຂ້ອຍ ບໍ່ຈັກຕົວນີ້ຕິ? ໂດຍ ບໍ່ຈັກຄືກັນ. ມີແຕ່ເພິ່ນວ່າບໍ່ພໍກໍບໍ່ພໍ ມີແຕ່ວ່າບໍ່ພໍເຮັດຫ້ອງຄົວ ເພິ່ນຊິເຮັດຫ້ອງຄົວກັບເຮັດຫ້ອງນ້ຳເນາະ. ໂດຍ. ແຕ່ມັນບໍ່ພໍວ່າຊັ້ນຊະພີ່ນ້ອງ. ແລ້ວອ້າຍກໍລືມຖາມ ນ້ຳເຈົ້າເດ້ຊະລະ ເຈົ້າເອົາໃສໃຊ້? ຕໍ່ມາແຕ່ເຮືອນ ເຮືອນພຸ້ນບໍ່? ບໍ່ ໄປເອົາຢູ່ພຸ້ນ ບໍ່ໄດ້ຕໍ່. ໂອ້ ໄປຫາບເອົາ. ໂດຍ. ບາງເທື່ອກໍຫາບເອົານ້ຳປາເຮົານີ້. ຄັນເຈາະກໍໄດ້ຢູ່ຕິນີ້ ນ້ຳເຈົ້ານີ້ບໍ່? ໂດຍ ໄດ້. ໄດ້ບໍ່ຕຸ? ຂຸດເອົາບໍ່? ຂຸດເອົາແລ້ວຊື້ໄດມາໃສ່ບໍ່? 5 ເມັດ 4 ເມັດກໍໄດ້ແລ້ວ. ເພາະວ່າໄປບ້ານສາວວັນມື້ວານນີ້ກໍເພິ່ນຂຸດຕຸ້ຍໆຢູ່ ທາງນັ້ນກໍໄດ້ພີ່ນ້ອງເອີຍ. ບ້ານແກ້ງເປແມ ສາວບ້ານແກ້ງເປ ສາວວັນ ສາວຝົນເພິ່ນນະ. ທໍ່ມັນຄືບາງນະນີ້ ອັນນີ້ເນາະ. ໂອ້ໂຫ ປະມານ ເວົ້າບໍ່ໄດ້ ຢ້ານມັນເລືອກ. ຈັກແມັດຕູ້ຈັ່ງພໍ? ຈັກແມັດຈັ່ງຊິເຖິງນ້ຳອັນນີ້? ແໝ ກໍຮອດແລ້ວນ້ຳ. ອັນນີ້ຮອດແລ້ວບໍ່ນີ້? ໂອ້ຍ ບໍ່ແມ່ນນ້ຳຝົນບໍ່ຊະ? ບໍ່ ຮອດແລ້ວ ແຕ່ຢາກໃຫ້ຖ່າຍ ນ້ຳຝົນ. ນ້ຳຝົນ. ຄັນວ່າຂຸດກໍຕ້ອງຂຸດຢູ່ ຢູ່ໄກໆແດ່ເດ້ເນາະ ໄກໆຫ້ອງນ້ຳນີ້. ເອົາມາກ່ອນ. ເຂົາວ່າຄັນທໍ່ດຽວບໍ່ຮອດປີ ເຂົາວ່າ. ເອົາອອກແລ້ວ ບໍ່? ບໍ່ ອ້າຍເຫັນ ຈະໄລ່ໜຶ່ງເລີຍນີ້ ໄລ່ຈະໄລ່. ອັນນຳເຮືອນຕູ້ນັ້ນເຮັດແນວໃດຊະ? ອັນຂຸດຄືກັນບໍ່ນັ້ນກໍໄດ້? ໂດຍ. ຂຸດແລ້ວກໍເອົາໄດ ແມ່ນແຫຼະ ເອົາໄດ ຊື້ໄດມາໃສ່. ໂດຍ. ໂອ້ ບອກເລີຍນະ ໃສ່ເລີຍ. ໂດຍ. ເອົາຢຽບແຕກໜ້ອຍ. ບໍ່ແຕກດອກ ຈັກໃຫ້ແຕກກໍບໍ່ແຕກ. ນີ້ເຂົາວ່າໃສ່ອີກທໍ່ອັນໜຶ່ງ ຢ້ານມັນເຫຼືອ ຖ່າຍ. ທ່ານກໍວ່າ ໃຫ້ໜຶ່ງນີ້ພໍລູກເອີຍ ຈຸ ລູກຫຼານມາສຳພາດວ່າເຮັດສອງຂຸມ ກໍເຮືອນເຮົາກໍສອງຄືກັນ ເຮືອນເຮົາກໍ ໂດຍ. ເຮັດສອງຂຸມຄືກັນ ໄດ້ຢູ່ສອງຂຸມກໍ ພໍແລ້ວ. ຄອບຄົວໜຶ່ງເນາະ. ໂອ້ຍ ເຫຼືອແລ້ວ ມັນຊຶມເດ້. ແມ່ນ. ເປັນນ້ຳຊຶມແລ້ວກໍເຮົາເຈາະມາລວມກັນ ເຈາະໃສ່ກັນ. ເທົ່າໃດປີແລ້ວເຮົາກໍຍັງບໍ່ໄດ້ເຫັນເຕັມເດ້ ເນາະ ໃນເຮືອນເຮົາກໍໄດ້. ມັນໄຫຼ ມັນຊຶມໄປຕະຫຼອດ. ໃຫ້ມັນຂຸດຢູ່ນີ້ ມັນມາ. ໃຊ້ບ່ອນໃດນະປະ ເບິ່ງໃຊ້ປະ ຄັນວ່າຊິຂຸດນ້ຳບາດານຫັ້ນນະ. ໝ່ອງໃດນີ້? ກໍບໍ່ຮູ້ຄືກັນ ຕາມໃຈພໍ່ ເຮົາກໍບໍ່ຮູ້ຄືກັນ ປະມານ ຢູ່ນີ້ບໍ່? ມັນຊິບໍ່ໃກ້ນ້ຳວິດໂພດບໍ່? ກໍໃກ້ແລ້ວ ເຖິງວ່າສູງເຖິງກ່ອນ ກໍໃກ້ຢູ່ ແຕ່ຕ້ອງເຮັດຢູ່ເທິງພຸ້ນ ເທິງພຸ້ນ ມັນບໍ່ແມ່ນດິນເຈົ້າຕິ? ບໍ່ແມ່ນ ເຮັດ ຮະ? ບໍ່ແມ່ນດິນເຮົາ ດິນເຂົາອັນນີ້. ແມ່ນ. ຫຍັບຂຶ້ນມາພີ້ຊິ ເຮັດຢູ່ນີ້ກໍໄດ້. ຊິຂຸດ ເມື່ອຍຂຸດລົງອີກ ບໍ່ແມ່ນງ່າຍອີກຫັ້ນ ຫຼືຫຍັບໄປພຸ້ນບໍ່ ໃຊ່ບໍ່? ກໍປະມານເຮັດໝ່ອງນີ້ບໍ່ ໝ່ອງນີ້ກໍ ແຕ່ວ່າເຮົາກໍຊິເມື່ອຍຂຸດຈັກໜ້ອຍຫັ້ນແຫຼະ ອັນນີ້ກໍໄດ້. ໂດຍ. ແຕ່ກໍໄດ້ຢູ່ ຢາກໃຫ້ມັນໄກ ຢາກໃຫ້ມັນໄກຫ້ອງວິດແດ່ຫັ້ນແຫຼະ. ກໍງ່າຍຢູ່ ຄັນເຮັດແບບນີ້ກໍໄດ້ ພີ່ນ້ອງ ກໍແລ້ວແຫຼະເນາະ. ຄັນວ່າຈ້າງເຂົາເຈົ້າມາຖາງກໍ 17 18 ລ້ານພຸ້ນໃດ໋. ໂອ້ຍ ບໍ່ໄດ້ແລ້ວ ບໍ່ມີເງິນ ແພງໂພດຕົວນັ້ນກໍໄດ້. ແຕ່ວ່າຂຸດນີ້ກໍໄດ້ຢູ່ ຂຸດແລ້ວກໍເຮົາຫາຊື້ໄດມາໃສ່ເອົາ. ແມ່ນແຫຼະ. ໄດມາຈູບເອົາ ໄດມັນກໍບໍ່ໄດ້ແພງປານໃດເດ້. ໂດຍ. 700,000 ໄດ 700,000 ໜຶ່ງບໍ່? ໂດຍ. ໂອເຄ ໂອເຄ ຊັ້ນນະ ມັນໄດ້ຢູ່ບໍ່ 700,000 ດຽວນີ້? ໄດ້. ຄືວ່າຄືຊິບໍ່ ເຮັດນ້ຳສ້າງຢູ່ບ້ານນີ້ ໂດຍ ລາຄາເຮືອນຂ້ອຍ ແຕ່ກໍແບບຖືກຫັ້ນແຫຼະ. ຂ້ອຍວ່າຄືບໍ່ມີແລ້ວດອກ 700,000 ແລ້ວ ມີແຕ່ 800,000 900,000 ລ້ານໜຶ່ງແລ້ວດຽວນີ້. ຮອດລ້ານ ມັນແພງຕົວນັ້ນ. ໄດ້ຈຸ່ມບໍ່ເຮືອນພໍ່ຕູ້ນະ? ເຮືອນພໍ່ຕູ້ໄດ້ຈຸ່ມບໍ່? ເພິ່ນເອີ້ນຫຍັງໃສ່? ໄດ້ຈຸ່ມລົງບໍ່ ຫຼືໄດ້ຕັ້ງ? ໄດ້ຈຸ່ມລົງ. ໄດ້ຈຸ່ມລົງເລີຍບໍ່? ມັນມີແຮງນ້ຳອອກຊ່ຳນີ້ ແຮງເນາະ ແຮງ ຕາຕາເລີຍເນາະ. ກ່ອນ ເງິນແຕ່ກ່ອນ 3 ລ້ານ. 20 ປາຍປີແລ້ວ. ອາໄລລ້ຽງສົກຂັງແກ້ວເລີຍກໍເລີຍນະ. ເງິນແຕ່ກ່ອນ ແຕ່ເຮົາຍັງໜຸ່ມ. ເຖົ້າແລ້ວຫາເງິນກໍບໍ່ໄດ້. ໂອເຄ ອັນນີ້ບໍ່ເສົາຫ້ອງນ້ຳເຈົ້ານະ? ແມ່ນ. ໃຊ່ ຄືມີສາມອັນໜຶ່ງຊະ? ຍັງບໍ່ຮູ້ນຳເພິ່ນ. ໃຜຊື້ມາໃຫ້ນີ້? ລຸງນວດ. ອໍ ນີ້ເຂົາຈ່າຍນີ້. ອໍ ເສົານີ້ໄດ໋ ເສົານີ້ນະ. ເອີ ເຂົາມາໄວ້ເຮັດເຮືອນຄົວ. ເອີ ແນວອັນນີ້ ບໍ່ ເສົາຫ້ອງນ້ຳລະຫວານີ້. ເຮັດເຮືອນຄົວມັນຕ່ຳໂພດ. ເສົາຫ້ອງນ້ຳ ເສົາລຸງນວດ. ແຕ່ວ່າມັນຄືມີສາມອັນ. ນວດເລີຍອັນ ແມ່ນມັນຖົມມາຈັກ. ໄວ້ເຮັດຕໍ່ໂຕນີ້ເລີຍ ທັງຫ້ອງນ້ຳທັງ ເຮັດລວມກັນເລີຍບໍ່? ໂດຍ ແມ່ນແຫຼະ ເຂົາເວົ້າແນວນັ້ນ. ຄືບໍ່ໄດ້ ຄືເຮັດກັບ ຄືກັບເຮືອນສາວມອນນັ້ນເດ້ ບໍ່ໄດ້ຕິດກັນ ແຕ່ຄືກັບເຮືອນສາວມອນເລີຍ. ມັນໃກ້ໆກັນ. ແມ່ນ ໃກ້ໆກັນ ໃກ້ໆກັບຫ້ອງນ້ຳເລີຍເນາະ. ແມ່ນ. ເອີ ແຕ່ບໍ່ໄດ້ຕິດກັນ. ໂອເຄ ໄປຊະ ອ້າຍໄປປະກ່ອນເດີ. ໂດຍ. ເອີ ຂອບໃຈ ມາແວະຫານ້ອງເພິ່ນ ພີ່ນ້ອງເອີຍ. ແລ້ວກໍນັ້ນແຫຼະ ປຶ້ມມິກຊໍກໍໄປແບ່ງກັນໃຊ້. ເອີ ໄປ ມາ ໂອເຄ ຂອບໃຈ ຂອບໃຈ ໃຫ້ໄປວຽກກ່ອນ. ໄປແລ້ວເດີ ສາວດາວເດີ. ເອີ ຂອບໃຈ ຂອບໃຈ ໄປກ່ອນ. ມາແວະຫານ້ອງໆເພິ່ນ ພີ່ນ້ອງ ກະງົບສ້າງຫ້ອງນ້ຳຫ້ອງຄົວກໍຍັງບໍ່ໄດ້ພໍດອກວ່າຊັ້ນ. ກໍມາແວະຫານ້ອງໄຊ ເພິ່ນບອກວ່າ ຜ່ານໄປຜ່ານມາກໍມາແວະຫາເຮົານີ້ເດີວ່າຊັ້ນ. ເຮືອນຊານແລ້ວຈະບໍ່ ຢ່າຖິ້ມຢ່າປະກັນໄດ໋ວ່າຊັ້ນ. ກໍມາແວະຢ້ຽມຢາມນ້ອງເພິ່ນ ພີ່ນ້ອງເນາະ. ກໍຖ່າຍຄລິບໃຫ້ພີ່ນ້ອງເບິ່ງໄປນຳກັນ. ນ້ອງເພິ່ນຢູ່ເຮືອນ ມື້ນີ້ກໍເປັນວັນອາທິດເນາະ. ຜ່ານໄປຜ່ານມາ ກະມີເວລາກະດົນໆຊິໄດ້ແວະເທື່ອ ແລ້ວແຕ່ໂອກາດ ແລ້ວແຕ່ເວລາເນາະ ພີ່ນ້ອງເນາະ. ໄປ ສຳລັບຄລິບນີ້ ບ່າວລີເນາະ ຂໍໂຕເດີນທາງ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ເອົາປຶ້ມ ເອົາມິກ ເອົາຊໍ ມາແບ່ງໃຫ້ນ້ອງເພິ່ນພໍໄດ້ຮ່ຳໄດ້ຮຽນເນາະ ພີ່ນ້ອງເນາະ. ເປັນອຸປະກອນການຮຽນ ອຸປະກອນການຮຽນຂອງແມ່ວົງແຫວນ ເອື້ອຍພອນ ເອື້ອຍເປມ ເອື້ອຍແຊມມານາເນາະ. ເພິ່ນຝາກຮ່ວມກັນມາ ບ່າວລີຂໍອະນຸຍາດອ່ານເບິດເລີຍກັນແລ້ວກັນເນາະ. ແບ່ງໃຫ້ນ້ອງຊາຍເລັກໜ້ອຍ ແລ້ວກໍຊິໄປແບ່ງທາງອື່ນນຳແດ່ ເພາະວ່າເປັນອຸປະກອນການຮຽນທາງອື່ນກໍຍັງຂາດເຂີນຫຼາຍເນາະ. ຂອບຄຸນຂອບຄຸນຫຼາຍໆ ທັງເອື້ອຍທັງສາມທ່ານ ແລ້ວກໍທັງແມ່ວົງແຫວນເນາະ. ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີເນາະ. ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນ ຢູ່ດີມີແຮງ ໂຊກໝານລ່ຳລວຍ. ສະບາຍດີພີ່ນ້ອງ ບາຍບາຍ ເຈີກັນ. ໂດຍ.